ໂອ້ ເອົາໄປຊື້ເລີຍວ່າ. ໂອ້ ມາຊື້ເລີຍລະພີ່ນ້ອງ ນີ້ ຄລິບໃດເນາະ ສາວໄຕແດງ ສາວໄຕແດງກຳລັງຈະຫໍ່ເຂົ້າຕົ້ມໃນບຸນ ເຂົ້າຕົ້ມ ເປັນລູກເຂີຍຫຼາຍ ນີ້ເພິ່ນວ່າສະໝັກເດີ ຄັກໆເນາະ ນີ້ ສາວໂລດ ສາວໄຕແດງເນາະ ກຳລັງຈະເຮັດເຂົ້າຕົ້ມ ໄຕແດງລົງມາ ແລ້ວກໍມາຂອງພີ່ນ້ອງເນາະ ຖ້າບໍ່ເຮັດແນວນີ້ກໍຈະບໍ່ແລ້ວຮີດແລ້ວຄອງປະມານນີ້ພີ່ນ້ອງນີ້ ເພິ່ນຈະກະຫໍ່ແນວນີ້ນະ ເພິ່ນຈະພັບແນວນີ້ເນາະ ພັບເຂົ້າ ຂົວນ້ຳຊຳພີ່ນ້ອງ ຂົວນ້ຳຊຳເນາະນີ້. ສະບາຍດີພີ່ນ້ອງເນາະ ສະບາຍດີທຸກຄົນເດີ. ມື້ນີ້ບ່າວຊຽງກະໄດ້ເດີນທາງມາທີ່ບ້ານປຽງຄູນເນາະ ບ້ານປຽງຄູນ ເມືອງຊຳເຕີ ແຂວງຫົວພັນ ມາເບິ່ງເຂົາເຈົ້າກະກຽມວິຖີຊີວິດແບບບ້ານໆ ເຂົາເຈົ້າຈະຈັດບຸນຊົນເຜົ່າໄຕແດງພີ່ນ້ອງເນາະ. ແລ້ວບ່າວຊຽງກະຈະມີໂອກາດມາທ່ຽວຊົມເບິ່ງບັນຍາກາດເຂົາເຈົ້າກຽມຈະຈັດບຸນເນາະ ຢູ່ທີ່ບ້ານປຽງຄູນນີ້ເປັນບຸນຊົນເຜົ່າໄຕແດງເນາະ ທີ່ເຂົາເຈົ້າມີການເຮັດບຸນທຸກໆປີເລີຍພີ່ນ້ອງເນາະ. ມື້ນີ້ບ່າວຊຽງກະຈະພາພີ່ນ້ອງໄປເບິ່ງວິຖີຊີວິດເຂົາເຈົ້າກະກຽມໃນງານບຸນຫັ້ນ ເຂົາເຈົ້າກໍມີການຕຳເຂົ້າ ຕຳເຂົ້າເບີມະງາມາໃສ່ເຂົ້າເປັນສີດຳໆເນາະພີ່ນ້ອງ. ໄປ ລາຍລະອຽດແທ້ກໍໄປເບິ່ງໄປຊົມນຳກັນເລີຍເດີພີ່ນ້ອງເດີ. ໄປ ຫຼັງຈາກເຂົາຈູດແລ້ວເນາະ ເຂົາກໍເອົາມານີ້ໆໆ ໂອ້ ມາຊື້ເລີຍພີ່ນ້ອງເນາະ ຕຳເຂົ້າເມືອເນາະ ຕຳອັນນີ້ແຫຼະ ເອົານ້ຳໃສ່ໜ້ອຍໜຶ່ງເນາະ ມັນຈຶ່ງເຂົ້າດຽວ. ເອີ ນ້ອຍ ເອົານ້ຳໃສ່ເດີ ເອົານ້ຳໃສ່ ໂອ້ ເອີ ນ້ອຍ ເອີ ເຍີະເລີຍເນາະ ເອົານ້ຳໃສ່ໃນນີ້ແຫຼະເນາະ. ເຂົາໄປຊ່ວຍດີໄປ ນາຍບ້ານນັ້ນຊ່ວຍໄດ້ສະຫຼາຍ ພີ່ນ້ອງ ແບບນີ້ກະບໍ່ເຄີຍເຫັນມາກ່ອນວ່າຊັ້ນເນາະ. ເອົາບ້ວຍຕັກ ເອົານັ້ນນະ ຜູ້ຮ່ວມຄົນນັ້ນໜຶ່ງ ເອົາຫອມອຸ່ນບ້ວຍມາ ເຊີເອເນາະ ເຊີເອຈັ່ງຕຳເນາະ ຫຼືວ່າເຊີຄົກເຊີຫຼາຍຫຍັງເນາະນີ້. ໂອ້ ມີກິ່ນຫອມສຸດເລີຍພີ່ນ້ອງ ມາບ້ານນີ້ຊ່ວງໄລຍະນີ້ນະ ກິ່ນຈະຫອມໆເລີຍພີ່ນ້ອງ ເພາະວ່າເຂົາເຈົ້າຈະມີການຕຳເອົາເບີມະງາຈຽງນີ້ນະ ມັນມີລົດກິ່ນຫອມຢູ່ແລ້ວພີ່ນ້ອງ. ພີ່ນ້ອງເນາະ ຫຼັງຈາກທີ່ເຂົາເຈົ້າຈະເອົາສີເຊີເນາະ ສີກໍແມ່ນຈາກທຳມະຊາດເນາະ ບໍ່ແມ່ນສານເຄມີຫຍັງຕ່າງໆ. ນີ້ກໍຄືເຟືອງທີ່ເຂົາເຈົ້າຈູດເນາະ ນີ້ກໍຄືເຟືອງທີ່ເຂົາເຈົ້າຈູດມາ ກຽມຈະເອົາມາເຊີຄົກນີ້ພີ່ນ້ອງ ຄົກນີ້ແລ້ວເຂົາເຈົ້າຕຳ ຕຳໃຫ້ມັນເປັນສີເນາະ ເປັນສີດຳພີ່ນ້ອງ. ເອົາໄປໃສ່ອັນສີດຳນະ ສີຂາວນັ້ນນະ ຕົກໃສ່ນ້ຳດຽວນີ້ໄດ້ ນ້ອຍມີມາ. ໂອ້ ເອົາໄປເຊີເລີຍວ່າ. ໂອ້ ມາຊື້ເລີຍລະພີ່ນ້ອງ ນີ້ ໂອ້ ຢ່າພາເດ້ ຢ່າເຊີຫຼາຍເດ້ນະ ເອົານ້ຳມາເຊີເລີຍວ່າ ມັນຈັ່ງເຂົ້າດຽວວ່າ ກິນດຽວ. ມັນປ່ຽນສີແລ້ວເນາະ ນີ້ ຕະກີ້ມັນເປັນສີຂາວ ບັດນີ້ເຂົາເຈົ້າຈະຫົດນ້ຳແດ່ເນາະ ເພື່ອໃຫ້ມັນຕິດເຂົ້າດຽວວ່າຊັ້ນ. ໂອ້ ຄັກແທ້ເນາະພີ່ນ້ອງເນາະ. ນີ້ກໍຄືວິຖີຊີວິດແບບບ້ານໆ ທີ່ເຂົາເຈົ້າເຄີຍອະນຸລັກຮັກສາໄວ້ແຕ່ປູ່ຍ່າຕາຍາຍ ເອົາມາແຕ່ດົນນານມາວ່າຊັ້ນຊະເນາະ. ນີ້ ເຂົ້າເຂົາເຈົ້າກໍປ່ຽນສີແລ້ວເນາະ ເປັນສີດຳນີ້. ທາງນີ້ເຂົາເຈົ້າກໍຈູດເອົາເຟືອງເນາະ ເອົາເຟືອງຈາກທຳມະຊາດນີ້ແຫຼະ ຈາກທົ່ງນານີ້ແຫຼະມາເຮັດເນາະນີ້. ໂອ້ ເປັນສີດຳເຂົາເນາະ ສີງາມຂະໜາດນີ້ອະ. ມີກິ່ນ ກິ່ນຫອມເລີຍພີ່ນ້ອງ ກິ່ນຫອມໆເນາະ ມັນມີກິ່ນຫອມ ເພື່ອເຮັດເຂົ້າຕົ້ມເນາະ ເຂົ້າຕົ້ມໃຫ້ມັນ ຮອດຍາມເຮົາຕົ້ມມັນກໍມີກິ່ນຫອມແຊບວ່າຊັ້ນຊະເນາະ. ເນາະ ເຂົ້າເຮົາເດ້ ເຂົ້າຫຍາບ ເຂົ້າຕູ້ເຮົາເດ້ ເຂົ້າຫາຍເນາະ. ພີ່ນ້ອງເນາະ ຫຼັງຈາກເຂົາເຈົ້າຕຳແລ້ວ ເຂົາເຈົ້າຈະເອົາມາເຊີລົງພັດແນວນີ້ພີ່ນ້ອງ ຈະຖອກເອົາມາເຊີລົງພັດແນວນີ້. ຍັງຂາຈົກແມ່. ໂອ້ ຢູ່ຫຼຸມຍັງບໍ່ເຮວ່ະ ບໍ່ເຮແລງວ່ະ. ເສຍນ້ຳໜ້ອຍໜຶ່ງເນາະ. ນີ້ກໍຄືວິຖີຊີວິດແບບບ້ານໆເນາະນີ້. ອັນນີ້ກໍຈະເຮັດໃຫ້ ອັນນີ້ກໍເຮັດໃຫ້ມັນລ້ຳອີກເນາະ. ເສຍນ້ຳເນາະ. ຍັງຂອງຕົວເອງ. ສະແດງວ່ານີ້ກໍເປັນສີຊະນິດໜຶ່ງເນາະ ແຕ່ວ່າເປັນສີຊະນິດໜຶ່ງ ແຕ່ວ່າເຂົາເຈົ້າຈະເອົາສີແບບທຳມະຊາດເລີຍພີ່ນ້ອງ ເອົາເຟືອງມາເຮັດເປັນສີ ໃຫ້ມັນເປັນສີດຳ ວ່າຊັ້ນຊະ. ແມ່ຕູ້ມາໄປ. ເຂົາເຈົ້າກໍຈະຕຳອັນນີ້ໄດ້ເນາະ ຕຳໃຫ້ມັນເຂົ້າດຽວ. ໂອ້ ກິ່ນມັນພີ່ນ້ອງ ກິ່ນມັນຈະມີລົດຫອມໆເນາະ ກິ່ນມັນຈະມີລົດຫອມໆ. ຊາວອັນ ເຮັດເຂົ້າຕົ້ມເນາະ ເຂົ້າຕົ້ມລຳພີ່ນ້ອງ. ກ່ອນອື່ນເຂົາເຈົ້າກະເອົາເຟືອງມາຈູດນີ້ເນາະ. ເອົາຕຳເສື້ອຄຸວ່າ. ຈູດເຟືອງເນາະ ຈູດເຟືອງ ແລ້ວກໍມາຕຳເສື້ອຄຸກໍໄດ້ພີ່ນ້ອງ. ໂອ້ໂຫ ສວກເນາະ ສວກຢູ່ໃນຄຸນີ້ເລີຍ. ກຽມຈະປ່ຽນສີແລ້ວພີ່ນ້ອງ ເຂົ້າສີຂາວໆ. ເຂົາເຈົ້າຈະເຮັດແບບນີ້ທຸກເຮືອນເລີຍພີ່ນ້ອງເນາະ. ແຕ່ລະເຮືອນເຮັດອັນນີ້ໝົດເລີຍ. ຄັນຖ້າບໍ່ມີເຂົ້າຕົ້ມລຳນີ້ຈະບໍ່ແລ້ວຮີດແລ້ວຄອງຈັ່ງຊີ້. ນີ້ກໍຄືສາວ ມ.7 ເຂົ້າໂຮງຮຽນຢູ່ກະເລີ ບ້ານເຕົ້າ. ຊື່ນັ້ນເລີຍນ້ອງນະ? ໂລດ. ຊື່ໂລດ. ມີແຟນແລ້ວນະ? ຍັງໂສດເດີພີ່ນ້ອງ. ມາຫໍ່ເຂົ້າຕົ້ມສວຍລາວ ຈີບໄດ້ເນາະ ສາວໄຕແດງ. ສາວໄຕແດງກຳລັງຈະຫໍ່ເຂົ້າຕົ້ມໃນບຸນ ມາສະໝັກເປັນລູກເຂີຍໄດ້. ນີ້ເພິ່ນວ່າສະໝັກເດີ. ຄັກໆເນາະ. ນີ້ສາວໂລດ ສາວໄຕແດງເນາະ ກຳລັງຈະເຮັດເຂົ້າຕົ້ມ ໄປແຕ່ງລົງມາ ແລ້ວກໍມາຊື້ນີ້ໃຫ້ແມ່ລາວຕຳນີ້ເນາະນີ້. ສາວໄຕແດງກຳລັງຫໍ່ເຂົ້າຕົ້ມເນາະ ຫໍ່ເຂົ້າຕົ້ມ. ວັນທີ 7 ນີ້ເພິ່ນຈະກິນແລ້ວເດີ ທີ 7 ຂອງເດືອນ 2. ພີ່ນ້ອງຢູ່ເຄີຢູ່ໃກ້ຢ່າລືມເນາະ ມາແລ້ວກໍທັກທາຍຫາສາວໂລດເດີ ມາຈີບໄດ້. ຕອນນີ້ສາວໂລດເນາະ ເພິ່ນກໍຕຳເຂົ້າ ນີ້ເປັນສີດຳໆເນາະ ກຽມຈະມາຫໍ່ເຂົ້າຫາງ ຫໍ່ເຂົ້າຕົ້ມພີ່ນ້ອງ ນີ້ ສາວໂລດເດີວ່າຊັ້ນເນາະ. ຄົນໄປຄົນມາເນາະ ຄົນໄປຄົນມາ ຄົນໃນນີ້ເນາະ. ມີຈັກຄົນຢູ່ ມ.7 ນະ? ມີຫ້ອງດຽວບໍ່ນະ ມ.7 ເຂດ? ຫຼາຍຄົນບໍ່? 36 ຄົນ. 36 ຄົນເນາະ ເຂດ ເຂົ້າໂຮງຮຽນຢູ່ເຂດວຽງພັນ ກໍຄືບ້ານເຕົ້ານັ້ນເອງພີ່ນ້ອງເນາະ. 36 ຄົນ ຈະອອກຈັກຄົນໜຶ່ງ. ໂອ້ ອອກແລ້ວ. ໂອ້ຍ ຫຼືວ່າອອກ ລັກອອກຫວາ ແມ່ນລັກເອົາຜົວບໍ່? ອັນເຈັບ. ເພິ່ນອອກເນາະ. ເຈັບແລ້ວອອກ. ຫໍ່ມື້ນີ້ເລີຍໃຊ່ໄໝ? ຫໍ່ເລີຍໄດ້ປະ? ໜ້າຈຶ່ງຫໍ່ພຸ້ນລະເນາະ. ໜ້າຈຶ່ງເປັນມື້ຫໍ່. ມື້ອື່ນເນາະ. ໝາ ບໍ່ແມ່ນໝາເນາະ ເອົາໄວ້ນຳຊາມນີ້ເລີຍແມ່ນບໍ່? ໝາຊິອອກເມັດແທ້ເນາະ ດຳໆນີ້. ໂອ້ ມີກິ່ນຫອມໆເລີຍພີ່ນ້ອງ. ກິ່ນຫອມ ມັນເປັນຫອມໝາກງາ ແລ້ວກໍອັນນັ້ນ ເຟືອງທີ່ເຂົາເຈົ້າຈູດນີ້ກໍມີລັກສະນະກິ່ນຫອມໆເລີຍເດີພີ່ນ້ອງ. ຜູ້ຮ້າຍເກີນມາພາຍຢູ່ເລີຍ ເນາະ ອັນນີ້ແຫຼະເນາະ ຄັກ ຜູ້ຮ້າຍ ເອົາ ຕົວນີ້ແຫຼະ ສະໄໝມື້ເຂົາຢູ່ວຽງ ເຂົາກໍເຊື່ອຄູຕົວນີ້. ອອກລອງເບິ່ງນ້ອງນະ ເບິ່ງມືນະ ຂາວບໍ່? ໂອ້ ມືສີດຳໆ ນີ້ເນາະ ນີ້ເນາະ ເຂົາເຈົ້າຈະ ເຂົ້າຕົວນີ້. ມື້ອື່ນຈັ່ງຫໍ່ເນາະ ມື້ອື່ນຈັ່ງຫໍ່ພີ່ນ້ອງເນາະ. ມື້ອື່ນວັນທີ 5 ເລີ່ມຫໍ່ ວັນທີ 6 ຕົ້ມ ທີ 7 ເຂົາເຈົ້າຈະກິນເນາະ ທີ 7 ຂອງເດືອນ 2. ເຮັດກົມເຍີບໍ່ນ້ອງນີ້ນະ ເຮັດ ທຳລາ ທຳລາ. ອໍ ມືເຂົາເຈົ້າຈະດຳໆ ພີ່ນ້ອງ. ເຂົາລອງເດີ ເອົາມາ ພີ່ນ້ອງ ນັ້ນ ຂີ້ຂຸ້ນມັນຈະພັດອອກເລີຍເນາະ ພີ່ນ້ອງເນາະ. ນີ້ ເຂົາກໍຈະພັດ ຫຼືວ່າອະນາໄມໃຫ້ມັນສະອາດ ພີ່ນ້ອງເນາະ. ທີ່ອັນເປັນຂຸ້ນ ທີ່ອັນມັນບໍ່ຕິດກັບມິດເຂົ້າຫັ້ນເນາະ ເຂົາເຈົ້າກໍພັດອອກເລີຍ ຈະພັດອະນາໄມອອກໃຫ້ງາມໆ ແລ້ວຈະມາຫໍ່ເນາະ ພີ່ນ້ອງ. ພີ່ນ້ອງເນາະ ຢູ່ທີ່ບ້ານພຽງຄູນນີ້ ເຂົາເຈົ້າກຽມຈະເຮັດບຸນນີ້ ເຂົາເຈົ້າກໍມີປາຍ່າງເນາະ ນີ້ ປາແຫ້ງ ຫຼື ປາຍ່າງນັ້ນເອງ ທັບ ແລ້ວກໍໜຶ້ງ ຫຼືວ່າປີ້ງເນາະ ເສື້ອຜ້າທີ່ເຂົາເຈົ້າຈະເຂົ້າອ້າຢູ່ໃນທີ່ເຮືອນ ວ່າຊັ້ນຊະເນາະ ທີ່ເຂົາເຈົ້າເຄີຍອະນຸລັກມາ. ຕອນນີ້ບັນຍາກາດຕອນນີ້ກໍຢູ່ທີ່ບ້ານພຽງຄູນເນາະ ບ້ານພຽງຄູນ ເມືອງຊຳໃຕ້ ແຂວງຫົວພັນເນາະ. ບ້ານນີ້ຍາມນີ້ນີ້ເຂົາເຈົ້າພັດທະນາຫຼາຍແລ້ວເດີພີ່ນ້ອງເນາະ. ນີ້ ງາມເນາະ ບ້ານນີ້ຍາວ. ບ້ານນີ້ເຂົາເຈົ້າຈະມີຄົນມາຢູ່ຫຼາຍເນາະ ຖືວ່າທາງລຸ່ມນີ້ພີ່ນ້ອງ ເຂົາຈະມີບ້ານພູຮວງກໍຍ້າຍມາ ແລ້ວກໍບ້ານສົບແປ້ນທີ່ຍ້າຍຕັ້ງເຮືອນລຽບລົງນຳທາງລົດນີ້ເລີຍເນາະພີ່ນ້ອງນີ້. ອັນນີ້ແມ່ນກະກຽມເອົາໄວ້ເຊີເນາະ ນີ້ ມະງານີ້ນະ. ອັນນີ້ແຫຼະພີ່ນ້ອງ ເອົາມະງາໃຫ້ມັນຫອມໆເນາະ. ເຂົາເຈົ້າຕ້ອຍແລ້ວບໍ່ນະ ອັນນີ້ຕ້ອຍແລ້ວເນາະ ແກ່ນມັນອອກແລ້ວເນາະ ແຕ່ວ່າເອົາອັນ ແກ່ນມັນຕ້ອຍອອກ. ໂອ້ ມີກິ່ນຫອມໆເລີຍ ພີ່ນ້ອງ ຫອມສຸດເລີຍເນາະ. ມີກິ່ນຫອມໆ ທີ່ເຂົາເຈົ້າເອົາແກ່ນມັນອອກແລ້ວ ຫຼັງນັ້ນກໍເອົາອັນ ເອົາເຍືອບມັນນີ້ນະເນາະ ເອົາກ້າງມັນເອົາໄວ້ເຮັດອັນເຂົ້າຕົ້ມ ມັນກໍຄືແນວນີ້ພີ່ນ້ອງ. ໄປລອງເບິ່ງເດີພີ່ນ້ອງ ບ້ານເດີທີ່ວ່າມີມະງາເນາະ ທີ່ບໍ່ເຄີຍເຮັດຫັ້ນນະ ເອົາອັນນີ້ໄປຕຳເຊີ ຫຼືວ່າໄປຕຳຢູ່ໃນຄົກໝໍ້ອັນເຂົ້າເຊີກັບເຂົ້າ ແລ້ວກໍມາຫໍ່ເຂົ້າຕົ້ມ ຈະມີກິ່ນຫອມໆເລີຍເນາະ ອັນນີ້ເນາະ. ພີ່ນ້ອງເນາະ ເຂົາຈະຫໍ່ແບບນີ້ນີ້ ເປັນເຂົ້າຕົ້ມ ເຂົ້າຕົ້ມປ້ອມໆເນາະນີ້ ເຂົ້າຕົ້ມປ້ອມໆ ຕາມຮີດຕາມຄອງພີ່ນ້ອງເນາະ. ຖ້າບໍ່ເຮັດແນວນີ້ກໍຈະບໍ່ແລ້ວຮີດແລ້ວຄອງ ປະມານນີ້ພີ່ນ້ອງນີ້ ເຂົາເຈົ້າກໍຫໍ່ແນວນີ້ນະ. ກຽມແລ້ວແລ້ວເນາະ ບໍ່ເຮັດເຂົ້າຕົ້ມລຳຫວາ? ແລ້ວ. ໂອ້ ເຂົ້າຕົ້ມລຳເຮັດແລ້ວແລ້ວເນາະ. ເພິ່ນເຮັດແລ້ວແລ້ວເນາະ ເຂົ້າຕົ້ມລຳ ທີ່ເຄີຍ ທີ່ເບິ່ງຢູ່ເທິງຫັ້ນ. ຕອນນີ້ກໍເອົາມາເນາະ ເອົາມາເຊີໂຮງມັນ ເບິ່ງ ເພິ່ນຈະພັບແນວນີ້ເນາະ ພັບເຂົ້າ ພັບເຂົ້າມາ ເອົາຕ້ອງຈິ້ງເດ້ພີ່ນ້ອງເນາະ ຕ້ອງຈິ້ງນີ້ເນາະ. ຕ້ອງຈິ້ງນີ້ເຂົາເຈົ້າຈະບໍ່ໄດ້ປູກ ເຂົາເຈົ້າຈະຫາຕາມທຳມະຊາດ ເອົາຢູ່ຫ້ວຍຢູ່ປ່ານັ້ນເນາະ. ນີ້ ພັບແຈໜຶ່ງແລ້ວຈັ່ງທອດ ຈະມີການພັບເຂົ້າໃນນີ້ເລີຍ. ຖ້າເຮົາຢາກເຮັດໃຫ້ເຍີ ເຮົາກໍເອົາອັນ ເອົາໄມ້ນີ້ເຍີເນາະ. ແມ່ນ. ນີ້ມັນຈະພັບໃນນີ້ແລ້ວ ຈະເອົາແກ່ນມັນອອກພີ່ນ້ອງ. ເອົາໄລຮຸບໃນນັ້ນກ່ອນ ພັບໃຫ້ມັນເປັນຮູບ. ມັນເປັນຮູບກ່ອນ. ມັນເປັນຮູບ ເຮົາຈະເອົາອອກຊາແກ່ນ ມັນຈະເອົາເຂົ້າເຊີ ເນາະ ນີ້ນະ. ເຂົ້າລອງ ນີ້ຈະຖອດອອກເນາະ ຖອດອອກແລ້ວ ຫຼັງນັ້ນຈະເອົາເຂົ້າເຊີ ພີ່ນ້ອງ ເຮົາຈະເອົາເຂົ້າເຊີ ນີ້ ເອົາອີກເຊີອັນນີ້ ເຊີໃຫ້ມັນສ່ຳກັບໄມ້ຫັ້ນເນາະ. ແມ່ນ. ເພາະວ່າເຮົາມີຂະໜາດມັນ ເຮົາຈະເຮັດເຍີເຮັດນ້ອຍ. ໂອ້ ປ້າເນີ ປ້າເນີ. ດັ່ງນັ້ນກະພັບເຂົ້າຄືເກົ່າ. ໂອ້ ໄວເນາະ ຊັ້ນນະ ກຽມຈະແລ້ວເດ້ນີ້. ນີ້ແລ້ວແລ້ວ ບັດນີ້ເອົາຕອກມັດແລ້ວກໍແລ້ວ. ຢ່າໄປແລ່ນກາງຕາງເດີເນີ. ນີ້ ເອົາຕອກນີ້ມັດ ມັດກໍມີວິທີມັດຢູ່ເນາະ ຈະມັດເຂົ້າແບບນີ້ ວ່າສຽງຍັງບໍ່ຮູ້ມັດສະໝົນ ເສັ້ນດຽວຈະອ້ອມໃຫ້ມັນຄອບເລີຍ. ຢ່າອິນວິກ ຢ່າອິນ. ແມ່ນຂອງສາວພອນ. ໂອ້ ແລ້ວແລ້ວ ຂອງສາວພອນນັ້ນ. ຢ່າອິນມາ. ດຽວລະຫິວເບິ່ງວັນນີ້ນະ. ຈະມາຄອດແບບນີ້ໃຫ້ມັນງາມໆ ໃຫ້ມັນຫິ້ວງ່າຍ. ຫິ້ວເບິ່ງ ນີ້ແລ້ວລະພີ່ນ້ອງເນາະ ສຳເລັດແລ້ວ. ຕົງມັນຕຶງດີ. ອັນນີ້ກໍແມ່ນເຟືອງທີ່ເຂົາເຈົ້າຈູດເນາະ ເຂົາເຈົ້າຈູດເຊີໃຫ້ມັນລ່ຳເນາະ. ແມ່ນລະ ແມ່ນລະ ທີ່ເຂົາເຈົ້າເອົາໄວ້ຕອນນັ້ນ ປັ້ນເຂົ້າພຽງເນາະ. ມີຂອງເຟີວ່າ ໂອ້ ມີຂອງເຟີ. ປັ້ນເຂົ້າອີກ. ຂົວນ້ຳຊຳພີ່ນ້ອງ ຂົວນ້ຳຊຳເນາະນີ້ ຂົວນ້ຳຊຳຢູ່ທີ່ບ້ານພຽງຄູນ ເມືອງຊຳເຕີ ແຂວງຫົວພັນ. ຂົວນ້ຳຊຳນີ້ຈະອອກໄປເປັນເສັ້ນທາງອອກສູ່ຊາຍແດນຫວຽດນາມເນາະ ໄປທາງດ່ານນ້ຳໄຕພີ່ນ້ອງ ດ່ານ ລໍເຫຼັກ ຫຼືວ່າລໍລິງເນາະພີ່ນ້ອງ. ພາສາທ້ອງຖິ່ນເຮົາຈະເວົ້າດ່ານນ້ຳໄຕ ຫຼືວ່າດ່ານນ້ຳໄຕນັ້ນເອງພີ່ນ້ອງເນາະ. ບັນຍາກາດຢູ່ທີ່ຂົວນ້ຳຊຳ ນ້ຳຊຳຕອນໃຕ້ເດີພີ່ນ້ອງເດີນີ້ເນາະ. ເບິ່ງບັນຍາກາດ ໂອ້ ງາມເລີຍພີ່ນ້ອງ. ທາງນີ້ຈະເປັນບ້ານພຽງຄູນ ແຕ່ກະມາທາງອັນບ້ານສົບແປ້ນທີ່ເຂົາເຈົ້າຍ້າຍມາຕັ້ງບ້ານເຮືອນຂຶ້ນບັດນີ້. ແລ້ວກໍທາງຂວາມືທາງນີ້ນະພີ່ນ້ອງ ຈະມີບ້ານຊົນເຜົ່າມົ້ງ ທີ່ເຂົາເຈົ້າເປັນຊົນເຜົ່າມົ້ງທີ່ລຸກຈາກບ້ານພູຮວງລົງມາເນາະ ລົງມາຕັ້ງຖິ່ນຖານບ້ານເຮືອນຢູ່ພຽງນີ້ເນາະ. ແລ້ວກໍຕອນນີ້ກໍເປັນບ້ານທີ່ກວ້າງ ກວ້າງແລ້ວກໍຍາວເນາະ ຍາວນີ້. ຈະມີສອງບ້ານທີ່ເຂົາເຈົ້າໂຮມເຂົ້າມາຢູ່ໃນບ້ານພຽງຄູນນີ້ ກໍນັ້ນກໍຄືບ້ານສົບແປ້ນ ເອີ້ນບ້ານສົບແປ້ນ ແລ້ວກໍບ້ານພູຮວງພີ່ນ້ອງເນາະ ບ້ານພູຮວງ. ໂອ້ ນ້ຳຊຳນີ້ກໍເຊີດີເນາະ ມາທາງລຸ່ມນີ້ກໍເບິ່ງບັນຍາກາດກໍງາມໆເດ້ພີ່ນ້ອງ. ນ້ຳກໍຈະເປັນລາຍແຄອີກພີ່ນ້ອງເນາະນີ້. ໂອ້ ທຳມະຊາດນີ້ງາມ ງາມເລີຍພີ່ນ້ອງເນາະ ບັນຍາກາດຍາມແລງເນາະ. ຕອນນີ້ກໍຈະຖ່າຍຍ້ອນແສງໜ້ອຍໜຶ່ງເນາະ ເພາະວ່າຕອນຄ້າຍແລງເດ້ພີ່ນ້ອງເນາະ. ທາງນັ້ນກໍຈະມີທົ່ງນາ ແລ້ວກໍໄປສູ່ບ້ານນາເກືອເນາະ ທາງຊ້າຍມືນີ້. ທາງນີ້ກໍຈະ ເຂົາເຈົ້າກໍປ່ອຍງົວປ່ອຍຄວາຍຕາມທົ່ງນາພີ່ນ້ອງ. ນີ້ຈະແບບທຳມະຊາດເລີຍເນາະ. ເບິ່ງບັນຍາກາດຍາມແລງຢູ່ທີ່ບ້ານພຽງຄູນພີ່ນ້ອງ. ພີ່ນ້ອງເນາະ ນີ້ກໍຄືບັນຍາກາດ ບ່າວຊຽງກະໄດ້ມາຖ່າຍຄລິບຢູ່ທີ່ບ້ານພຽງຄູນ ທີ່ເຂົາເຈົ້າຫ້າງຫາກະກຽມ ກຳລັງຈະເຂົ້າເຮັດບຸນ ກຳລັງຈະເຮັດບຸນເຂົ້າຕົ້ມເນາະ ຫຼືວ່າບຸນຊົນເຜົ່າໄຕແດງ ທີ່ຢູ່ແຄມຊາຍແດນຂອງຫວຽດນາມເນາະ ທີ່ວ່າເປັນຊົນເຜົ່າໄຕເນາະ. ແລ້ວກະມື້ນີ້ກະວັນທີ 4 ຂອງເດືອນ 2 2023 ແລ້ວ ເຂົາເຈົ້າກະເລີ່ມທີ່ວ່າຈະຜະລິດເຂົ້າໃຫ້ເປັນສີດຳວ່າຊັ້ນຊະເນາະ. ເອົາຍູມາຈູດ ແລ້ວກະເອົາເບີໝາກງາເນາະ ໝາກງາຫອມທີ່ວ່າປົ່ນ ດຽວໃຫ້ມັນປ່ຽນສີ ແລ້ວກະມື້ອື່ນເປັນວັນທີ 5 ເດືອນ 2 ນີ້ ເຂົາຈະເລີ່ມຫໍ່ເນາະ ແລ້ວວັນທີ 6 ເຂົາຈະຕົ້ມ ແລ້ວວັນທີ 7 ເຂົາຈະເລີ່ມກິນເນາະ ກິນວັນທີ 7 ເຂົາຈະຕ້ອນຮັບແຂກໃນວັນທີ 7 ເນາະ. ນີ້ກໍຄືບັນຍາກາດທີ່ຢູ່ໃນໝູ່ບ້ານຂອງບ້ານພຽງຄູນ ເມືອງຊຳເຕີ ແຂວງຫົວພັນ ພີ່ນ້ອງເນາະ. ແລ້ວຄລິບນີ້ຈະຈົບລົງສ່ຳນີ້ກ່ອນພີ່ນ້ອງເນາະ. ຢ່າລືມໄປກົດຕິດຕາມ ກົດໄລ ກົດແຊບ່າວຊຽງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເນາະ. ໂອ້ ລຳແຮງຢູ່ເນາະ ອັນນີ້ເນາະ.